ໄວໆແດ່ ຂ້ອຍເຮັດວຽກໜັກໝົດມື້ແລ້ວ ຍັງຊິໃຫ້ມາຖ້າກິນເຂົ້າຢູ່ຫວາ? ຂ້ອຍຫິວເຂົ້າແຮງ. ມື້ນີ້ຂ້ອຍກໍຍາກວຽກຄືກັນ ຂ້ອຍໄປຂາຍຜັກຢູ່ຕະຫຼາດ ແລ້ວກັບມາຊ່ວຍລູກເຮັດວຽກບ້ານອີກ. ຈັ່ງໃດກໍຢ່າເຖາະ ຮີບເອົາອາຫານມາໃຫ້ຂ້ອຍ. ຂ້ອຍໄດ້ຍິນພວກເຈົ້າຜິດຖຽງກັນອີກແລ້ວ. ເປັນຫຍັງເຈົ້າຄືອົດທົນຢູ່ແບບນີ້? ພວກຂ້ອຍບໍ່ຮູ້ຈະເຮັດແນວໃດ, ຄືວ່າໂຫດຮ້າຍກວ່າເກົ່າ. ທຳອິດມີແຕ່ຄຳເວົ້າຮຸນແຮງ, ແຕ່ດຽວນີ້ລາວຕີພວກຂ້ອຍຕື່ມອີກ. ຄວາມຮຸນແຮງຕໍ່ຜູ້ຍິງ ແລະ ເດັກນ້ອຍ ແມ່ນຂັດກັບກົດໝາຍຢູ່ລາວ. ທີ່ພະແນກຍຸຕິທຳເມືອງ ມີຫ້ອງການການຊ່ວຍເຫຼືອທາງດ້ານກົດໝາຍ. ຂ້ອຍສາມາດພາເຈົ້າໄປທີ່ນັ້ນໄດ້. ໂອ້ ມີສະຖານທີ່ສາມາດຊ່ວຍເຮົາໄດ້ຫວາ? ດີແທ້! ແຕ່ພວກເຮົາບໍ່ມີເງິນຈ່າຍ. ມີການຊ່ວຍເຫຼືອທາງດ້ານກົດໝາຍ ໂດຍບໍ່ຄິດຄ່າໃຊ້ຈ່າຍສຳລັບບຸກຄົນທີ່ມີສິດ. ເຮົາສາມາດສອບຖາມກັບທາງຫ້ອງການເພີ່ມເຕີມໄດ້. ສະບາຍດີ, ຫ້ອງການຊ່ວຍເຫຼືອທາງດ້ານກົດໝາຍຍິນດີຕ້ອນຮັບ. ການຊ່ວຍເຫຼືອທາງດ້ານກົດໝາຍ ແມ່ນການເປັນຜູ້ຕາງໜ້າ, ການໃຫ້ຄຳປຶກສາ ຫຼື ໃຫ້ຄວາມຊ່ວຍເຫຼືອດ້ານກົດໝາຍອື່ນໆ ໃຫ້ແກ່ຄົນທຸກຍາກ ແລະ ຜູ້ດ້ອຍໂອກາດ ເພື່ອໃຫ້ພວກເຂົາເຂົ້າເຖິງຂະບວນການຍຸຕິທຳໄດ້. ປະຊາຊົນຜູ້ມີສິດໄດ້ຮັບການຊ່ວຍເຫຼືອທາງດ້ານກົດໝາຍມີເຈັດປະເພດ ເຊັ່ນວ່າ ຜູ້ທຸກຍາກ, ຜູ້ພິການ, ຜູ້ຍິງ ແລະ ເດັກນ້ອຍ ທີ່ເປັນຜູ້ເຄາະຮ້າຍຈາກການໃຊ້ຄວາມຮຸນແຮງ. ຍ້ອນທ່ານເປັນເຫຍື່ອທີ່ຖືກໃຊ້ຄວາມຮຸນແຮງ, ທ່ານສາມາດຂໍຄວາມຊ່ວຍເຫຼືອດ້ານກົດໝາຍໄດ້. ທ່ານສາມາດຂໍຄວາມຊ່ວຍເຫຼືອທາງດ້ານກົດໝາຍໄດ້ສອງທາງ ເຊັ່ນ: ໜຶ່ງ, ຂໍຄວາມຊ່ວຍເຫຼືອໂດຍກົງກັບບຸກຄົນ ຫຼື ການຈັດຕັ້ງໃຫ້ຄວາມຊ່ວຍເຫຼືອທາງດ້ານກົດໝາຍ. ທ່ານສາມາດໄປດ້ວຍຕົນເອງ ຫຼື ຕິດຕໍ່ໂດຍໂທລະສັບ, ອີເມວ ຫຼື ວິທີການອື່ນໆ. ສອງ, ສາມາດພົວພັນອົງການປົກຄອງບ້ານ, ໂຮງຮຽນ, ໂຮງໝໍ ຫຼື ອົງການອື່ນໆ. ສະຖານທີ່ເຫຼົ່ານີ້ຈະຊ່ວຍທ່ານປະກອບແບບຟອມຂໍຄວາມຊ່ວຍເຫຼືອທາງດ້ານກົດໝາຍ. ເມື່ອເຈົ້າໜ້າທີ່ ຫຼື ການຈັດຕັ້ງທີ່ໃຫ້ການຊ່ວຍເຫຼືອທາງດ້ານກົດໝາຍໄດ້ຮັບຄຳຮ້ອງແລ້ວ, ພວກເຂົາຈະພິຈາລະນາ ແລະ ຕັດສິນພາຍໃນ 5 ວັນ ຫຼື ໄວກວ່ານັ້ນໃນກໍລະນີສຸກເສີນ. ຜູ້ໃຫ້ບໍລິການດ້ານກົດໝາຍຈະໃຫ້ຄຳປຶກສາທ່ານກ່ຽວກັບທາງເລືອກຕ່າງໆທີ່ມີຢູ່ ເພື່ອແກ້ໄຂບັນຫາຂອງທ່ານ. ຂອບໃຈຫຼາຍໆສຳລັບຄຳແນະນຳ ແລະ ການຊ່ວຍເຫຼືອ. ພວກເຮົາຮູ້ສຶກດີຂຶ້ນຫຼາຍທີ່ຮູ້ວ່າມີສະຖານທີ່ຕ່າງໆທີ່ສາມາດຂໍຄວາມຊ່ວຍເຫຼືອໄດ້. ພວກເຮົາຍິນດີທີ່ຈະຊ່ວຍໃຫ້ຄົນເຂົ້າເຖິງຂະບວນການຍຸຕິທຳ. ຖ້າທ່ານຮູ້ຈັກໃຜກໍຕາມທີ່ຕ້ອງການການຊ່ວຍເຫຼືອທາງດ້ານກົດໝາຍ, ກະລຸນາຊຸກຍູ້ໃຫ້ພວກເຂົາຕິດຕໍ່ກັບການຈັດຕັ້ງຊ່ວຍເຫຼືອດ້ານກົດໝາຍ.